ສະບາຍດີພີ່ນ້ອງ ຕື່ນແຕ່ເຊົ້າ ສວຍໆ ພີ່ນ້ອງ ສວຍເຊົ້າ ສວຍໆ ຊິພາພີ່ນ້ອງໄປງານດອງນີ້ໃນບ້ານນີ້ລະ ສອງສາມຊອງ ພີ່ນ້ອງເອີຍ ໂພດໂພ ຕື່ນມານະ. ຕອນນີ້ກໍມາຮອດງານແລ້ວ ແຕ່ວ່າເຮົາບໍ່ສຸພາບ ບໍ່ໄດ້ໃສ່ສົ້ງພີ່ນ້ອງ ເພາະວ່າເຮົາຈະໄປວຽກເຮົາ ກໍເລີຍຊິພາພີ່ນ້ອງໄປກິນເຂົ້າຊະກ່ອນ ແວະສົ່ງຊອງຊະກ່ອນ. ໂອ້ ທາງເຂົ້າທາງນະ. ໄມລາວໃສ່ເສື້ອລາຍຫຼາກມາກ ມັນເປັນທັງດີເຈ ເປັນທັງ ມີທັງສີຊົມພູ ເປັນນັກຮ້ອງຫັ້ນແຫຼະ ສີແດງ ສີສົ້ມ ມັນມາເຮັດດີເຈ ສີດຳ ສີກະທຸຍ ເປັນຫວັດ ສີກະທຸຍ ສີຂາວ ຫຍັງວະ ລຸງຂາວໃສ່ເສື້ອ ໂທທຳ ວັນນີ້ໃສ່ເສື້ອລາຍຫຼາກ ບ້ານໜອງໄຮ ບໍ ໂອ້ຍ ໜ້າຄືເຖົ້າແຮງແທ້ວະ ເຫັນມັນຢູ່ຄັບ ມັນຕອບແສງ ມັນບໍ່ເຫັນເຮົາ ຫຼືບໍ່ ພາກິນເຂົ້າ ຫຼືບໍ່ຮ້ອງໄຫ້ ເອີ ເຄນຄຶດງໍ ຢ້ານອັນນັກຮ້ອງຕະຫຼາດ ໂອ້ຍ ໂອ້ຍ ໝໍນັ້ນແລ້ວລືມ ເອີ ນັກຮ້ອງມືອາຊີບໄດ້ນັ້ນນະ ນັກຮ້ອງຊາຍນັ້ນ ຮ້ອງໄດ້ເບິດ ສຽງກໍດີໄດ້ ມັນໄດ້ທຸກແບບ ຊາລະວັນ ຊາລະວິນກໍໄດ້ ເຫັນມັນໄປປ່ຽນເຄື່ອງແລ້ວ ມັນໃສ່ ອໍ ເຫັນມັນນຸ່ງ ສະແດງວ່າມັນຊິມາຫຼິ້ນດີເຈ ແຕ່ວ່າ ສະບາຍດີອີກຮອບສອງຈ້າພີ່ນ້ອງ ຫຼັງຈາກເຮົາກິນເຂົ້າໄປສົ່ງຊອງແລ້ວ ຈະບໍ່ໄດ້ຢູ່ຊ່ອຍງານຊ່ອຍການເຂົາເຈົ້າຊ້ຳ ແຕ່ກ່ອນມັນກໍຮ້ອງເພງ ແລ້ວບັດນີ້ເຮົາກໍຊິພາກັນເດີນທາງໄປທ່ຽວ ໄປອັນງານຍັກຄຸກເຂົ້າພີ່ນ້ອງ ຢູ່ຊະນຸມານອີກແລ້ວມື້ນີ້ ງານຍັກຄຸກເຂົ້າວັນນີ້ ບໍ່ໄດ້ໃສ່ໜ້າກາກຍັກບໍ່ເຖົ້າ ແຕ້ມເອົາ ເອົາແນວມາແຕ້ມ ເອົາມາແດ່ ແຕ້ມແດ່ ເມື່ອວານນີ້ເອງເຫັນເຂົາເຈົ້າອັນຟ້ອນນະ ໄປນັ່ງຢູ່ແນວຂຽນຕານະ ແນວຂຽນຕາ ໂອ້ ເຮີ້ຍ ເອງລືມອັດມັນແຫ້ງ ເມື່ອວານມື້ຊືນນະ ເອງລືມອັດມັນໂລດແຫ້ງ ຊິໄດ້ຊື້ໃໝ່ແຫຼະ ແນວຂຽນຫູຂຽນຕາກໍບໍ່ມີ ວ່າງຫັ້ນກະດາວ ໄປວ່າງຫັ້ນກະເປັນຫວັດ ອາກາດ ຄືພາກັນເສົ້າໝອງແທ້ນະ ຈືດໜ້າເຊີດພີ່ນ້ອງປ້ອງປາຍ ກັບເກາະ ເອີ ບໍ່ແລ້ວກັນ ອັນນັ້ນ ໄອ້ນ້ອງຫວຽດຢູ່ໃນບ້ານເຮົານະ ຊື້ລາວນະແນວໃດກໍ ຊື້ແນວໃດກໍ ປາຈິວ ຊື້ອາຫຍັງ ຊື້ເມຍລາວນະ ຊື້ຫຍັງກໍ ຊື້ອາແຫຼະ ຂຽນໃສ່ເລີຍ ຊື້ອາແຫຼະ ຂຽນ ຊິເຮັດບັດເຊີນ ຊິເຮັດບັດເຊີນໃຫ້ລາວ ແລ້ວລາວຮູ້ຈັກເຮົາໃດ ຕ້ອງເຮັດເຊີນໃຫ້ລາວ ໂອ້ຍ ເຮັດກໍໄດ້ ຮູ້ຈັກ ໂອ້ຍ ກໍໄປຖາມລາວ ເຈົ້າຊື່ຫຍັງ ຮູ້ຈັກເບິດແລ້ວຄົນເຮືອນເຮົາ ສະບາຍດີ ສະບາຍດີພີ່ນ້ອງ ສະບາຍດີພີ່ນ້ອງດີໆ FC ພີ່ນ້ອງປ້ອງປາຍລາວເດີ ໄປພີ່ນ້ອງ ໄປ ໄປ ກຳລັງຊິລົງເຮືອລົງທ່າພີ່ນ້ອງ ສຳມາເປັນຕາໜ່າຍແທ້ບາດນີ້ ເອົາ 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 ໂອ້ຍ ແນວມັດຄືນ້ອຍແທ້ເດ້ ມັນຊິຢູ່ຢູ່ບໍ່ເນາະ ຈະແມ່ນຊື້ມາແຕ່ກວາງແຕ່ໄກ່ ປາດ ພີ່ນ້ອງປ້ອງປາຍ ຊື້ຕູ້ມາແຕ່ໄທ ລະວັງໜ້າແຕກ ແຕ່ກະຈົກມັນໜັກໜ້ອຍຢູ່ ເຂດພີ່ນ້ອງ ຈັ່ງເບິ່ງພີ່ນ້ອງ ເພິ່ນເຄີຍແກ່ ເພິ່ນກະຊິແກ່ ອາ ບືນ ເຖົ້າບືນ ບືນ ບືນ. ເອີ ຫາກິນກາຍເຂດເດີເຈົ້ານີ້ເດີ ເຄີຍເອີຍ ໄປພຸ້ນແຫຼະ ມ່ວນຢູ່ບໍ່ງານນະ ງານນະ ເຂົາເຈົ້າເລີກແລ້ວ ວ້າຍ ພໍເດີ ພໍດີແລ້ວ ຈະໄປນີ້ ເຮົາກໍສະໝັກເລີຍຊັ້ນ ເຈປານີນະຄະ ນຳທີມວັນນີ້ ເອົາງານເລີກແລ້ວຊະບໍ່? ສະບາຍດີຈ້າພີ່ນ້ອງ ມື້ສຸດທ້າຍ ມາຫຍັງມື້ນີ້ນະ ເຂົາເຈົ້າວ່າ ເອີ ວານນີ້ບໍ່ວ່າງ ແມ່ນ ມີແຕ່ຍັກຢືນຫັ້ນແຫຼະບັດນີ້ນະ ນ້ອງຟ້າໃສ. ຄ່າງານ ຄ່າງານດອງເນາະວານນີ້. ມາເລເຊຍເຮົາກໍຕົກເປັນຕ່າງດ້າວ. ໜັງສື ຄັນເສຍ ເສຍຕອນກັບມາໄຄຢູ່ ເສຍຕອນໄປນະໄປບໍ່ໄດ້. ນັ່ງທ່າເຮືອ ພີ່ນ້ອງເອີຍ ສຽນຫາບ່ອນຈອດປັ່ນລົດ. ພາກັນນັ່ງທ່າເຮືອກັນ ນັ່ງທ່າເຮືອຈະຫຼໍ່ຈະແຫຼຢູ່ເຖົ້າເອີຍ. ນັ່ງຍອງໆ ເຮັດທ້ອງຮຸ່ມ ໆ ໄປໃສ ຂຶ້ນແລ້ວນ້ຳຂຶ້ນແຮງ ແດດອີ່ຫຼີບາດນີ້ພີ່ນ້ອງເອີຍ ຄືເຮົາອອກເຮືອນແລ້ວນີ້. ມື້ວານນີ້ໜາວໆເດ້ເຖົ້າ ມື້ວານນີ້ບໍ່ມີແດດ ເອງໄປຮ້ອງເພງນະໜາວນັ້ນ ມື້ວານນີ້. ບໍ່ມີແດດເລີຍ ຈົນຄ່ຳໆ ຈຶ່ງເຫັນໜ້າແດດໜ້ອຍໜຶ່ງມື້ວານນີ້. ກ້ອງຊິຕົວ ງາມໆ ນັ້ນໆໆ ລົດເຂົາເຈົ້າຊະບໍ່ຄັກແທ້ ໜີເດີ. ອ້າວ ຢືນໄປຢືນມາບັດພໍ້ຄົນດັງບັດນີ້ພີ່ນ້ອງເອີຍ ກ່ອນຊິຂ້າມໄທ ແລະສີຄຸ້ນໆ ບາດນີ້ ເອົາ ສະບາຍດີເປັນທາງການເທື່ອໜຶ່ງ ສະບາຍດີ ບ່າວລາວ ພາເພີນເດ້ເນາະ. ໂອ້ ຕົວຈິງສຽງຈິງ ຢູທູບເບີ ພີ່ນ້ອງ ຢູທູບເບີຝັ່ງລາວ ໃຜບໍ່ຮູ້ຈັກນີ້ ບ່າວລາວ ພາເພີນ ມາເດີນຕົວຈິງສຽງຈິງເນາະ. ຊິໄປພຸ້ນບໍ່? ໂອ້ ສະແດງວ່າຈະໄປຝັ່ງໄທດ້ວຍກັນ ຮຽນພູດໄທກ່ອນ ເພາະວ່າເຮົາຈະໄປຝັ່ງໄທ. ນັ້ນເດ້ ແມ່ນບໍ່ອັນນັ້ນ? ສີຄຸ້ນໆ ສະບາຍດີ ບ່າວພອນ ສະຕູດິໂອ ໄປ ລູກຫຼານໄປເຂົ້າເຮືອນຈ້າ ໄປນຳກັນບໍ່? ຂຶ້ນເຮືອນຳກັນບໍ່ລຳນີ້? ໄປ ໄປ ມາເຈົ້າ ໄປພີ່ນ້ອງ ເຮົາຂ້າມພາກມາ ພາພີ່ນ້ອງຂາ ນ້ອງດາວນຳມາ ໄປນຳມາເຂົ້າ. ໂອ້ຍ ກັບເປີດເລີຍ. ນີ້ກຳລັງເດີນເຂົ້າເຮືອຢ່າງສະຫງ່າຜ່າເຜີຍ ລົ້ມ ເພິ່ນວ່າບໍ່ ສະດຸດ ອັນນີ້ຄົນງາມ ເດີນເຂົ້າມາເຂົາວ່າລົ້ມບໍ່ ນີ້ນະ ສະດຸດ ສະດຸດ ສະດຸດຫຼັກ ເພິ່ນວ່າ ຫຼັກ ອຸ້ຍຕາຍ. ມາແຕ່ນ້ຳໂມງບໍ່ ຫຼືເລີຍມາພີ້ເລີຍ? ນັ້ນແມ່ ຍັງໄງບໍ່ຖອຍຢູ່ ລົດຄືວ່າລົງມາແຕ່ເຫິງແຫຼະ. ຊິໄປຮັບ ຄັນບໍ່ແມ່ນໂຟວິນນະບໍ່ຂຶ້ນເດ້ເຮີ້ຍ ຄັນບໍ່ແມ່ນໂຟວິນນະບໍ່ຂຶ້ນ. ໄມ່ ລົດເອງກໍບືນບໍ່ຂຶ້ນ. ເອີ ລົດເອງເອງກໍຍັງຄືກັນ ບໍ່ໝັ້ນໃຈ. ລົດອີພໍ່ລາວກໍສັ່ນລົງ ຂະໜາດຂ້ອຍໜ້ອຍດຽວຍັງບໍ່ຢາກຢູ່ ລົດພໍ່ນີ້ ມັນບໍ່ແຮງ ໄຫຼຖອຍຫຼັງຍາວໆ ບໍ່ກ້າລົງ. ລົດເຈົ້າ ສົມຊື່ເປັນ FC ອີ່ຫຼີນີ້ເນາະ ຮູ້ຈັກເບິດ. ໂອ້ຍ ສະແດງວ່າມື້ນີ້ເຮົາຊິໄດ້ເປັນກັບຕັນເຮືອ. ເຈົ້າໄດ້ເປັນ ໃຜເຂົ້ານຳຫຼັງກໍ ໃຜເຂົ້ານຳຫຼັງກໍປະມານນັ້ນແຫຼະ. ເພິ່ນເຂົ້ານຳຫຼັງໝູ່ເດ້ພີ່ນ້ອງ. ແລະຈັ່ງອັນ ຄົນບ້ານທ່າລອຍນ້ຳບໍ່ເປັນ. ເປັນໂອກາດດີອີ່ຫຼີ. ແຮ່ງດີ ແຕ່ວ່າເຈົ້າກໍໄດ້ພາບ ໄດ້ຖ່າຍຄລິບມານຳ. ແມ່ນ ອັນຄວາມຈິງແລ້ວນະ ຄືພວກເຮົາກໍໄປ ພາກັນນອນເບິດມື້ວານ ນອນຢູ່ບ້ານ. ບາຍພີ່ນ້ອງ ກຳລັງລົງເຮືອ ຈັກຊິພາກັນໄປຫຍັງໄດ້ຫຍັງແດ່ ຖ້າຕິດຕາມຊົມຕອນຕໍ່ໄປພີ່ນ້ອງ. ເຮົາຍັງບໍ່ທັນລະຟ້າວບອກວ່າເຮົາຊິໄປແນວໃດ ເພາະວ່າອາດຊິໄປຫຼາຍອັນຫຼາຍແນວຫຼາຍຢ່າງ. ເຮືອລຳແລ້ວກໍຢູ່ນອກແຫຼະ ເຮືອເຂົາເຈົ້າ ເອົ້າ ເຮືອເຂົາເຈົ້າຄືເອົາໄວ້ຢູ່ນອກບໍ່ລຳນັ້ນນະ? ດຽວມັນກໍລອຍໄປ ມັນອອກເອງມັນ. ໄປກັນເລີຍຈ້າ. ອາກາດມັນຄືມາປັບໃໝ່ອີກແຫຼະ. ເຮືອລຳນີ້ພັດ ຮະ ໄປທ່ຽວ ມັນຄືບໍ່ຄຶກຄື້ນຄືມື້ວານນີ້ເຮີ້ຍ. ເປັນຕາບໍ່ມ່ວນແທ້ ຊິໄປທ່ຽວງານຍັກຄຸ ງານຍັກຄຸກເຂົ່າພີ່ນ້ອງ. ເພິ່ນຊິຟ້ອນແຕ່ມື້ວານນີ້ ມື້ນີ້ເປັນມື້ສຸດທ້າຍ ຈັກຊິມ່ວນບໍ່ມ່ວນເດ້ ເຮົາຈັ່ງໄປເບິ່ງນຳກັນພີ່ນ້ອງ ບັນຍາກາດ. ໄປ ແລ້ວກໍນ້ອງຟ້າໄດ້ຕິດຕາມຕະຫຼອດໄດ້ບາດນີ້ ເພິ່ນກຳລັງໄປນັ່ງເຮືອ ແຕ່ກະເຮືອໃຫຍ່ຢູ່ພີ່ນ້ອງ ກໍບໍ່ໄດ້ໃສ່ເສື້ອຊູຊີບອີ່ຫຍັງດອກ ກໍໄຄແດ່ ແຕ່ວ່າມັນບໍ່ລົມບໍ່ຫຍັງຄືແຕ່ລະມື້. ມື້ນີ້ມັນອາດຊິແດດ ແດດແດ່. ບັນຍາກາດປ່ຽນແປງອີກແລ້ວພີ່ນ້ອງ. ເມື່ອວານນີ້ໜາວ ລົມໜາວ ຝົນປ່ອຍໆ ຕົກເປັນບາງໝ່ອງບາງທີ່. ມື້ນີ້ແດດພີ່ນ້ອງ ມື້ນີ້ແດດຮ້ອນ ມື້ນີ້ໝວກກໍບໍ່ໄດ້ໃສ່. ໝວກກໍໄມ່ໄດ້ໃສ່ ຊິພາພີ່ນ້ອງໄປເລາະຊົມ. ມື້ນີ້ມັນເປັນວັນອາທິດພີ່ນ້ອງ ເປັນວັນຕະຫຼາດ. ມານີ້ບັດລົມ ອໍ ລົມຄື້ນເຮືອລຳນັ້ນບໍ່ຈັກ. ໄປເຈີກັນຢູ່ພຸ້ນເດີພີ່ນ້ອງເດີ. ດຽວລໍຕິດຕາມຊົມບັນຍາກາດ ດຽວຈະຖ່າຍຄລິບມາໃຫ້ເບິ່ງຈ້າພີ່ນ້ອງ. ພານ້ອງໆ ພາສາວໆ ໄປທ່ຽວງານຍັກຄຸກເຂົ່າທີ່ຊານຸມານພີ່ນ້ອງຈ້າ. ພາໄປຖ່າຍເອົາບັນຍາກາດ. ມື້ວານນີ້ວ່າຊິພາໄປ ແຕ່ມື້ວານນີ້ແຫຼະເວົ້າກັນນັ້ນ ເພາະວ່າມື້ວານນີ້ພໍດີຕິດງານ ອອກງານຮ້ອງເພງ ງານດອງ ກໍເລີຍຊິພາໄປມື້ນີ້. ບາດນີ້ໄປ ພາເຂົາໄປຖ່າຍຄລິບພີ່ນ້ອງ.